ຖົມແຖວນີ້ແລ້ວໄລ່ລົງໄປກ່ອນເລີຍກໍໄດ້ນີ້. ໂອ້ຍ ຕີນລໍ້ມັນຫຼຸດແລ້ວນີ້ພີ່ນ້ອງເອີຍ. ໂດຍ ໄປບໍ່ໄດ້. ໂອ້ ໃຊ່ ເບິ່ງເດີ ມີຕໍເດ້ ຕໍໄມ້ ຫັ້ນລະ ເທໄປຫັ້ນລະ. ແລ້ວຖົມລົງໄປແຖວດິນເຮົາພຸ້ນລະ ແຖວພຸ້ນ. ໂດຍ ເນາະ ແຖວດິນເຈົ້າ ແຖວນັ້ນພຸ້ນລະ ລົງໄປຈົນ. ໂດຍ. ເອົາ ພີ່ນ້ອງເນາະ ມາຕໍ່ກັນ. ສະບາຍດີ. ອີກມື້ ຄັນຊິເວົ້າກັນເນາະ ມາມື້ວານນີ້ ມາແຕ່ກວດເນາະ ຄັນຊິເວົ້າກະ ແຕ່ວ່າເປັນກະເພາະລຳໄສ້ ກະມີແຕ່ລະວັງແນວຢູ່ແນວກິນຫັ້ນແຫຼະ ຫຼັກໆເລີຍ. ເຫດປັດໄຈກະໜໍ່ໄມ້ຕົ້ມ ພວກຂອງລົດຈັດເນາະ ຂອງກິນພວກອັນນີ້ແຫຼະພີ່ນ້ອງ ມັນຊິທຳໃຫ້ບໍ່ເຊົາເດ້ເນາະ. ເອົາ ພໍດີກະເຮົາມາເປີດພາບນີ້ ເຮົາມາຢູ່ເຮືອນໃໝ່ລາວນີ້ແຫຼະພີ່ນ້ອງເນາະ. ເບິ່ງກ່ອນ ດຽວຊິແນະນຳບອກລາວຫັ້ນແຫຼະພີ່ນ້ອງ ຄ່ອຍເຮັດໄປເນາະ ເພາະວ່າມັນເປັນວຽກເຮົາເດ້ບາດນີ້ນະ ວຽກຄອບຄົວເຈົ້ານີ້ແຫຼະ ຄັນຊິເວົ້າກະ ນີ້ແຫຼະ ເອົາ ນີ້ແຫຼະພີ່ນ້ອງ ເອົາລະຫວ່າງລໍເນາະ ມື້ອື່ນທາງຊ່າງເພິ່ນອາດຈະມາ ແລ້ວກໍເອົາສ່ວນເອົາດິນໂຕນີ້ ແລ້ວຄ່ອຍຖົມລຸ່ມພຸ້ນແຫຼະພີ່ນ້ອງ ຄ່ອຍຖົມຄ່ອຍເຄຍໄປ ເພາະວ່າຈັ່ງໃດມັນກໍໄດ້ຖົມຢູ່ແລ້ວຫັ້ນນະ. ໄດ້ຢູ່ວ່າເນາະ ຄ່ອຍເຮັດເອົາຫັ້ນແຫຼະເດີ. ເອົາ ອັນນີ້ໃໝ່ກ່ອນ. ເອົາຫັ້ນແຫຼະພີ່ນ້ອງເດີເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາຢູ່ເຂດຂອງທາງແມ່ນ້ອງເອິງເນາະພີ່ນ້ອງເນາະ. ໂດຍ ເຂົ້າມາພີ້ກ່ອນພີ່ນ້ອງເອີຍ ຍາມເຊົ້າ ມັນວັນທີເທົ່າໃດລະ ມື້ນີ້ 26 ແລ້ວເນາະ. ໂດຍ. ວັນທີ 26 ແລ້ວພີ່ນ້ອງ ເພາະວ່າ 27 28 ນີ້ກໍເຂົາເຈົ້າກໍເປີດຮຽນໄດ້ນີ້ເນາະ. ໂດຍ. ເຫັນ ຄືເຫັນເຂົາເຈົ້າກຳລັງເລີ່ມຫຍັງເກາະ ເລີ່ມເຮັດ ພາກັນອັນນີ້ຢູ່ເນາະ. ໂດຍ. ພາກຳລັງເລີ່ມສ້ອມແຊມໂຮງຮຽນຢູ່ເນາະ ຄັນຊິເວົ້າກັນ ໂດຍ ແລ້ວກໍເປີດຮຽນພາກເທີມແລກ. ໂດຍ. ດຽວນີ້ກໍຈົດໃຫ້ລູກເຂົ້າໂຮງຮຽນ. ມີໃຜແດ່ເຂົ້າໂຮງຮຽນ? ທ້າວເທິງນາງເອິງ ແບບຍັງບໍ່ມີປຶ້ມສຳມະໂນເດ້ ຍາກເດ້. ປຶ້ມສຳມະໂນ. ໂດຍ. ວັນນີ້ອັນວ່າ ແຕ່ວ່າເຂົ້ານະ ເຂົ້າສອງຄົນບໍ່ລູກນະ? ສາມ. ມີໃຜແດ່? ສັນຕຶງ ແລະ ທ້າວສັນຕຶງ. ໝໍອັນດື້ໆມຶນໆຫັ້ນບໍ່? ໂດຍ. ລາວບອກເຂົ້າບໍ່ໄດ້ ບໍ່ມີປຶ້ມເດ້. ເອົ້າ. ເຮົາບໍ່ມີປຶ້ມເດ້. ມື້ນີ້ບໍ່ໄດ້ເຂົ້າໂຮງຮຽນ? ໂດຍ. ຕອນເຮົາຢູ່ກັບຜົວກໍເຂົ້າໄດ້ ມີປຶ້ມສຳມະໂນ ດຽວນີ້ກໍເຮົາເປັນເຖື່ອນ ເປັນ ບໍ່ມີປຶ້ມ ບໍ່ມີປຶ້ມສຳມະໂນ. ເທົ່າກັບຖ້າບໍ່ມີຂຶ້ນສຳມະໂນນີ້ກໍບໍ່ໄດ້ເຂົ້າໂຮງຮຽນ. ໂດຍ. ອ້າວ ຕ້ອງໄປເຮັດໃໝ່ແລ້ວນີ້ເນາະ. ນີ້ແຫຼະເຮົາຍາກເລີຍ. ເຮັດໃໝ່ກໍ ເພາະວ່າມັນຕ້ອງ ບໍ່ມີເງິນ ຈົດລາຍລະອຽດບົດບັນທຶກເນາະ. ໂດຍ ຄັນຊິເວົ້າກະ ລາວຖາມປຶ້ມສຳມະໂນ ບໍ່ມີ. ຕອນເຮົາໃຫ້ລູກເຮົາເຂົ້າກໍຍັງຢູ່ນຳກັນກໍໄດ້ປຶ້ມ ນີ້ກໍຍາກ. ເອົາ ກໍຈັ່ງວ່າກັນເນາະ. ໂດຍ. ເບິ່ງພີ່ນ້ອງເອີຍ ກໍຈະເປີດເທີມຮຽນແລ້ວ ແລ້ວກະການຮ່ຳການຮຽນນີ້ ມັນຕ້ອງອັນນີ້ຢູ່ແລ້ວເນາະ ຕ້ອງຮຽນເນາະ. ເປັນຈັ່ງໃດທ້ອງ ຍັງລືມຖາມນະ ໄຄຂຶ້ນແລ້ວບໍ່? ຍັງ ຍັງເຈັບ. ຍັງເຈັບໜ້ອຍໜຶ່ງບໍ່? ໂດຍ. ມີແຕ່ລະວັງໃນອັນພວກໜໍ່ໄມ້ເດີ. ໂດຍ. ລະວັງໃນກິນຄັນຢາກເຊົາ. ເນາະ ແລ້ວໆ ບໍ່ໃສ່ຫຼາຍກໍຢ່າ. ນີ້ຍູ້ລົງມາແຖວນີ້ ຖົມແຖວນີ້ແລ້ວໄລ່ລົງໄປກ່ອນເລີຍກໍໄດ້ນີ້. ໂອ້ຍ ຕີນລໍ້ມັນຫຼຸດແລ້ວນີ້ພີ່ນ້ອງເອີຍ. ໂດຍ. ໄປບໍ່ໄດ້. ໂອ້. ອັນລໍ້ອາເຈືອງບໍ່ນີ້ນະ? ໂດຍ. ມັນຄືຫຼຸດໄປແນວນັ້ນເນາະ. ຖອກນີ້ບໍ່? ເທໂລດ ເທເລີຍ ເທໂລດ. ມາ ດຽວຊິຊື້ລໍ້ມາໃຫ້ໃໝ່ ມື້ນີ້ຫາກຢ້ານບໍ່ທັນຫັ້ນນະ. ໂດຍ. ກໍເລີຍຄິດເຫັນວ່າ ເອົ້າ ຄືມີລໍ້ຢູ່ຄັນໜຶ່ງຢູ່ ກໍເລີຍບັດມາແລ້ວບົດນີ້ພີ່ນ້ອງເອີຍ. ໂອ້ຍ ແລ້ວໄປຊິໄປຍູ້ຮ້ານຊ່າງເພິ່ນເອົາເຂົ້າໄດ້ນີ້ ມັນຫຼຸດເລີຍ. ໄປໃຫ້ເຂົາເຈົ້າໄລ່ໃສ່ ແລ້ວກະງັດໆເຂົ້າໄປພີ່ນ້ອງ ມັນຫຼຸດເບິດເລີຍ. ເປັນຫຍັງຈັ່ງວ່າຫຼຸດນີ້ ມັນບໍ່ມີລົມຢາງໂຕນີ້ນີ້. ໂດຍ. ເອົາ ຍູ້ໄປກ່ອນຊະ. ຈັ່ງອັນນ່າ ເອົາໄປຮ້ານຊ່າງ ເອົາໄປຮ້ານຊ່າງໃຫ້ເຂົາເຈົ້າເອົາບົດເຂົ້າໄປ ແລ້ວຈັ່ງອັນນີ້ໄປຄືນລາວ ດຽວບໍ່ຊຽງຊິຊື້ມາໃຫ້ໃໝ່ຫຼອກ ແຕ່ວ່າມັນ ມື້ນີ້ມັນບໍ່ທັນ ມັນກໍເປັນຊ່ວງແລງເດີ. ໂດຍ. ວ່າທັນ ເປັນຊ່ວງແລງແຫຼະເນາະ ຜົມຄ່ອຍເຮັດໄປ. ເນາະ ເອົາ ຫັ້ນແຫຼະພີ່ນ້ອງ ແລ້ວກະຈົບຈາກນີ້ ແລ້ວກະຈັ່ງໄປຕໍ່ເຂດນ້ອງຄຳດີເນາະ ມີການປ່ຽນແປງເລື່ອງຫ້ອງນ້ຳເນາະພີ່ນ້ອງເນາະ. ເອົາ ຝາກພີ່ຝາກນ້ອງ FC ເຮົາລຸ້ນຊົມນຳກັນວ່າຊິມີການປ່ຽນແປງແບບໃດເນາະພີ່ນ້ອງເນາະ. ລຸ້ນຊົມນຳກັນ ແລ້ວໄປພູດຄຸຍຢູ່ເຂດທາງພໍ່ນ້ອງຄຳດີພຸ້ນແຫຼະພີ່ນ້ອງເນາະ. ເອົາ ຊ່ອຍຄ່ອຍໃສ່ກໍໄດ້. ຂ້ອຍເຮັດແລ້ວ ມີແຕ່ເຈົ້າຫັ້ນແຫຼະເນາະ. ໂດຍ. ດຽວໂຕນີ້ຄ່ອຍປະຄອງໄປກ່ອນ ມັນ ອັນນີ້ ເລີຍລໍ້ໃໝ່ມາຈັ່ງອັນນັ້ນ. ໃຊ້ຢູ່ດິນມັນອ່ອນຢູ່. ນີ້ ເຮົາເຮັດກະເທົ່າທີ່ເຮົາເຮັດໄດ້ ເຮັດວຽກເດີ. ໂດຍ. ເຖິງກະວ່າເຮັດຫຼາຍນະ ຢ້ານວ່າມັນບໍ່ໄຫວ ແລ້ວກະຈັ່ງອັນນີ້. ມື້ວານນີ້ເຈົ້າໄປນະ ເພິ່ນສັກຢາຢູ່ບໍ່? ບໍ່. ມີແຕ່ກວດຊື່ໆບໍ່? ໂດຍ. ກວດແລ້ວກະອັນນີ້ເນາະ. ໂດຍ. ກວດແລ້ວວາງຢາໃຫ້ສອງແຜງຫັ້ນ ແລ້ວກໍມາກິນເນາະ. ໂດຍ. ເພິ່ນຄືບໍ່ສັກຢານະ ມັນຈັ່ງເຊົາໄວ? ລາວບໍ່ໄດ້ສັກ. ຕາມຫຼັກມັນກໍຕ້ອງສັກແຫຼະ ມັນຈັ່ງເຊົາເນາະ. ໃສ່ເບິ່ງເດີ ມີຕໍເດ້ ຕໍໄມ້. ຫັ້ນລະ ເທລົງຫັ້ນລະ ເອີຍ ໃກ້ແລ້ວ ໃກ້ແລ້ວພີ່ນ້ອງເອີຍ. ນະ ຫັ້ນລະ ແຖວນີ້ກໍໄດ້ ໃກ້ນີ້. ເຮັດເຮືອນ ເຮັດເຮືອນໂຮງຮຽນແດ່ ແຕ່ເຊົ້າເດ້ ຄັນບໍ່ໄດ້ເຮັດກໍລາວເກັບແສນໜຶ່ງ ເຮົາມີ. ໃຜກໍບໍ່ໄດ້ເຮັດກໍເກັບເດ້. ໃຫ້ຢູ່ດິນມັນອ່ອນນະ ເທລົງໄປໂລດ ເຫັນບໍ່ແລ້ວຈັ່ງສະກໍໄດ້ເດີ. ໂດຍ. ເທລົງດີໆເນາະ. ລໍ້ນີ້ກະ ບັດນັ້ນແລ້ວກໍຈັ່ງຍູ້ມາໄວ້ພຸ້ນກ່ອນກໍໄດ້ເດີ. ໂດຍ. ຍູ້ມາໄວ້ພຸ້ນ ແລ້ວບັດນີ້ດຽວບໍ່ຊຽງກັບເຂົ້າມາອີກຮອບໜຶ່ງ ແລ້ວຈັ່ງຊິເອົາໄປຮ້ານຊ່າງຢູ່ນີ້ນະ ໃຫ້ເພິ່ນແກ້ໄຂໃຫ້ ແລ້ວເຕີມລົມ ແລ້ວຈັ່ງໄປຄືນໃຫ້ລາວ. ໂດຍ. ແບບນັ້ນນະ. ບໍ່ກ້າສົ່ງແລ້ວ ເຮົາເຫັນຕີນແຕກ. ໂອ້ຍ ມັນປົກກະຕິແລ້ວເນາະ. ໂດຍ. ຕອນເອົານຳຂ້ອຍໄປບັດ ຢ້ານເຂົາເວົ້າ. ຄືວ່າຍັງດີໆຢູ່ບໍ່? ບັດມາແລ້ວບັດຕີນມັນຫຼຸດອອກເລີຍ. ໂດຍ. ເຮົາບໍ່ຢາກ ຍາກດອກ ດຽວອ້າຍຊິໄປແກ້ໃຫ້ດອກນີ້ນະ. ໂດຍ. ດຽວບໍ່ຊຽງຊິໄປເຮັດອັນນັ້ນ ລາວໄປຄືນລາວ ລໍທາງອາເຈືອງນະພີ່ນ້ອງ ແຕ່ວ່າຫາກຍັງບໍ່ທັນໄດ້ນີ້ດອກ. ນ້ອງແທ້ໆ ໄຄແນ່. ແມ່ນ ເປັນຫຍັງດອກ ເຜັດໃຈກໍຍາກ. ເນາະ. ແຫຼະ ຂຸດເອົາແຖວນີ້ແຫຼະ ນີ້ມັນຍັງຫຼາຍຢູ່. ໂດຍ. ໄມ້ນີ້ກະລຳໃຫຍ່ເສົາ ແຕ່ວ່າຊິຕັດພີ່ນ້ອງ ຕັດປະມານຈັກ 3 ແມັດນີ້ແຫຼະ ຕັດອອກ ແລ້ວເຂົາເຈົ້າເພື່ອມາໃຫ້ເລີຍ. ລູກເຮົາ ນາງເອິງແມ່ເອີຍ ເຮົາຢາກຮຽນເດ້ ຈັກ ເຮົາວ່າຢາກຮຽນ ບໍ່ມີປຶ້ມ. ຄັນບໍ່ມີສຳມະໂນຄົວ ເຂົາເຈົ້າກໍບໍ່ໄດ້ເອົາຮຽນກ່ອນບໍ່? ໂດຍ. ເອົ້າ ຄືບໍ່ໃຫ້ແບບ ອັນນ່າ ໃຫ້ນ້າບ່າວເຈົ້າໄປຄ້ຳໃຫ້ກໍໄດ້ ຄັນວ່ານັ້ນກໍໃຫ້ນ້າບ່າວເຈົ້າຜູ້ເພິ່ນມີສຳມະໂນຄົວນະໄປຄ້ຳໃຫ້ວ່າເປັນພີ່ນ້ອງຂ້ອຍເອງ. ບໍ່ໄດ້ລະແບບນີ້. ແບບຊີ້ກໍບໍ່ໄດ້ບໍ່? ບໍ່ໄດ້. ເອົ້າ ຄອບຄົວໃຜຄອບຄົວມັນແບບນີ້ລະ. ເຂົ້າບໍ່ໄດ້ ບໍ່ແມ່ນລູກລາວເດ້ ນີ້ກໍຫຼານເຮົາກໍຢູ່ກັບລາວກໍຄືກັນ. ຈົດແມ່ລາວເອງ. ເລື່ອງເຮັດສຳມະໂນຄົວ ຫຼືວ່ານີ້ນີ້ ໂອ້ຍ ຍາກ ມັນບໍ່ໄດ້ແມ່ນງ່າຍໆເນາະ. ໂດຍ. ຍາກຄືຫຍັງ ມັນຕ້ອງໃຊ້ເວລາ. ຍາກເອີຍ ບໍ່ມີປຶ້ມນີ້ ເປັນເທື່ອນແຫຼະ. ຕອນນັ້ນນະ ເຈົ້າຂຶ້ນຢູ່ກັບຜົວເຈົ້າພຸ້ນບໍ່? ໂດຍ. ບັດນີ້ສຳມະໂນຄົວນັ້ນຢູ່ໃສຊະຕອນນີ້ນະ? ຢູ່ເຮືອນຜົວນະ. ຫັ້ນ ຄືບໍ່ ຄືວ່າໄລ່ແຍກຍ້າຍເລີຍເນາະ? ບໍ່ໄດ້ແຫຼະ ເຂົາຢູ່ແມ່ລາວເດ້. ຕອນຢູ່ນຳກັນ ຍັງບໍ່ໄດ້ເຮັດແຍກເດ້ ຍັງເຂົ້າກັບພໍ່ແມ່ ເຂົ້າກັບປູ່ຍ່າເດ້. ອໍ ບໍ່ໄດ້ແມ່ນຂອງສ່ວນໂຕ. ໂດຍ. ໂອ້ ຊັ້ນກໍບໍ່ຕ້ອງຖາມກໍຢ່າລະ ຊະແບບນັ້ນ. ມັນຕ້ອງໃຊ້ເວລາ ເຮັດສຳມະໂນຄົວນີ້ມັນຕ້ອງ ໂອ້ຍ ຍາກ. ໄປຢູ່ໃສກໍບໍ່ໄດ້ລະ. ໄປໂຮງໝໍກໍບໍ່ໄດ້. ເອົາ ເນຍ ຂໍຍົກໄປ ເຮັດໄປນະ. ນະ ຖົມລົງໄປແຖວດິນເຮົາພຸ້ນລະ ແຖວພຸ້ນ. ໂດຍ. ເນາະ ແຖວດິນເຈົ້າແຖວນັ້ນພຸ້ນລະ ລົງໄປຈົນ ໂດຍ ເບິດພຸ້ນລະ ຄ່ອຍຂຸດໄປ. ມັນເວົ້າເລື່ອງເພື່ອຊິເປັນເຮືອນເປັນຊານ ໃນການສ້າງຄອບຄົວນີ້ມັນບໍ່ໄດ້ແມ່ນງ່າຍໆໃດ໋. ໂດຍ. ບໍ່ແມ່ນວ່າເອົາກັນມາແລ້ວກະຫາຢູ່ຫາກິນ ສ້າງຄອບຄົວໄດ້ລູກໄດ້ເຕົ້າ. ໂດຍ. ແບບຊັ້ນມັນກໍແມ່ນ ແຕ່ວ່າເຮົາຢູ່ໃນສັງຄົມບ້ານເມືອງ ເວລາເພິ່ນມາຈົດມາແຕ້ມ ຫຼືວ່າມາເອົາລູກເຂົ້າໂຮງຮຽນແບບຊີ້ແຫຼະເນາະ. ໂດຍ. ເພິ່ນກໍຕ້ອງເອົາທີ່ຢູ່ ຫຼືວ່າໃບສຳມະໂນຄົວເນາະ ໃບສຳມະໂນຄົວກໍຄືໃບກອກກຳຂໍ້ມູນແບບ ອັນນ່າ ໃຫ້ແບບຖືກຕ້ອງຕາມກົດໝາຍບ້ານເມືອງເນາະ. ໂດຍ. ວ່າເຈົ້ານີ້ເປັນຄົນລາວແທ້ບໍ່ ຫຼືວ່າເປັນຄົນເຖື່ອນ ຕົວນີ້ແຫຼະ. ສະນັ້ນກໍເພິ່ນກໍຢາກໃຫ້ມີ ໃນແຕ່ລະຄອບຄົວນີ້ ຖ້າມີສຳມະໂນຄົວເຮັດແລ້ວກໍມັນກໍງ່າຍ. ໂດຍ. ເພິ່ນກໍແຈ້ງນະ ໃຜມີເງິນເທົ່າໃດ ໂດຍ ກໍຈັ່ງພາກັນໄປເຮັດເນາະ. ໂດຍ. ຈັ່ງເກັບກຳ ຈັ່ງພາກັນໄປເຮັດ ເຮັດແລ້ວແລ້ວກໍແລ້ວ ເວລາໄປຫັ້ນໄປນີ້ ລູກເຈັບໄຂ້ຫັ້ນນີ້ ມັນກໍງ່າຍ. ໂດຍ. ນີ້ກໍເຈັບໄຂ້ກໍຍາກເອີຍ ບໍ່ມີ. ເອົາລະ ເທລົງໝ່ອງເສົາມັນຫັ້ນລະ. ເອິງແລ້ວກໍ ນ້ອງເອິງນີ້ 6 ປີແລ້ວບໍ່ 7 ປີວ່າຈະເວົ້ານະ? 7 ປີແລ້ວ. ປາດໂທ້ ສັນຕຶງກໍ 5 ປີແລ້ວ. ຕ້ອງເຂົ້າໂຮງຮຽນແລ້ວເນາະ ແຕ່ເຫິງ ໂດຍ ເຂົ້າ. ເຂົ້າໂຮງຮຽນແລ້ວ 10 ປາຍປີ ອັນ 7-8 ປີແລ້ວ. ເອົາ ຊວນເອົາຕໍ່ທີ່ເຂົາເຈົ້າຂຸດຂຶ້ນມານີ້ແຫຼະ ບັດບໍ່ແລ້ວລາວຈັ່ງຂຸດປັບລົງອີກເທື່ອໜຶ່ງ. ໂດຍ. ເຮືອນຕົວນີ້ ເດີ່ນນີ້ ອັນນີ້ເຮົາຕ້ອງເຮັດເອົາເອງແຫຼະ ຄືບໍ່ຊຽງເວົ້າຫັ້ນແຫຼະ. ແຕ່ມັນບໍ່ດີບໍ່ງາມ ເຮົາກໍອັນນີ້ເລີຍ ລໍກັນເນາະ ເຮັດເອົາ ຮຶບ ຄ່ອຍໆເນາະ ໄດ້ຢູ່ດອກ ຕໍ່ຕີນເປພີ່ນ້ອງເອີຍ ດີແຕ່ວ່າມັນບໍ່ໄກ ມັນຄືມັນໄກທຸ່ນນະ ໂອ້ຍ ບໍ່ໄດ້ຫຼອກ ຕີນເປກໍລົງຄ້ອຍຢູ່ ໄດ້ຢູ່. ເອົາຫັ້ນລະ. ຍັງບໍ່ທັນກິນເຂົ້າ. ອັນແລ້ວນີ້ຈັກໜ້ອຍຈັ່ງໄປຫາກິນເຂົ້າເນາະ. ກິນເຂົ້າກິນນ້ຳ. ຈະໄປຊ່ອຍວຽກຢູ່ໂຮງຮຽນຊັ້ນບໍ່ກີ້ນີ້ກະ? ໂດຍ. ຫຼືວ່າເພິ່ນມາຈົດອັນນີ້ ຈົດລາຍຊື່? ຊ່ອຍວຽກແດ່. ຊ່ອຍວຽກຢູ່ໂຮງຮຽນນຳແດ່ເນາະ. ໂດຍ. ລູກຍັງນ້ອຍເດ້ ແບກໃຫຍ່ ແບກໄມ້ໃຫຍ່ຖືບໍ່ໄດ້. ເອົາ ເອົາຖົມໄປ ຫຼາຍ ເອົ້າ ໄດ້ບໍ່ຮະ? ບໍ່ໄດ້. ເນາະ ມັນລໍ້ມັນກໍບໍ່ສົມບູນນະ. ເອົາ ນ້ຳ ຄືວ່າຮ້ອນແຕ່ເຊົ້າແທ້ເນາະ. ໂດຍ. ຝົນກໍຊົງຊິເຊົາຢຸດຕົກແລ້ວເນາະ. ຄຸມສະລົງໄປ. ເອີ ສ່ວນຕົວນັ້ນແຫຼະມັນເຂົ້ານະ ຕົວນຳມືເຈົ້າ ມັນຢາກອັນນັ້ນແດ່ຈັກໜ້ອຍ. ຍັງອີກຫຼາຍເຕີບຢູ່ດອກດິນນະ ຖ້ວມເຕັມເບິດແລ້ວແຖວລຸ່ມພຸ້ນນະ ພໍດີລະ. ໂດຍ. ໄດ້ຫຼາຍຢູ່ດອກ. ເອີ ຫັ້ນແຫຼະ ເອົາລົງຫັ້ນໂລດ ແລ້ວຈັ່ງສະເອົາ. ໄປກ່ອນ. ຄືເວົ້າຫັ້ນແຫຼະ ຕ້ອງເຮັດເອົາເອງໄດ໋ເນາະ. ໂດຍ. ເຮົາບໍ່ເຮັດນີ້ກະມັນບໍ່ແລ້ວ ມັນເປັນຂອງເຮົາ. ເຮັດປັບໄປນຳ ປັບແລ້ວ ປັບແລ້ວ ແລ້ວກໍແລ້ວ. ນີ້ລອງດີ ແຕ່ມັນບໍ່ໄກນີ້ແຫຼະ ເຮັດໄປແຖວນີ້ແຫຼະ ຖົມໄປຮອດຈົນເລີນລຸ່ມພຸ້ນແຫຼະ. ແລ້ວຈັ່ງທຸບບາດນີ້ ທຸບໆ ໃຫ້ມັນແຈບ. ລູກຊາຍແລ້ວມາເຮັດຊ່ອຍເດີ. ໂດຍ. ໝໍລູກກົກນະ ເຮັດໄດ້ລະ ເຮັດ ລາວເຮັດວຽກໄດ້ອີກດອກອັນນັ້ນ. ໂດຍ. ບໍ່ແຕ່ບອກນະ ບອກສອນລູກເອົາຫັ້ນແຫຼະເດີ. ໂດຍ. ຄືວ່າຊຽງເວົ້າຫັ້ນແຫຼະ ມັນເລີ່ມໃຫຍ່ນະ ມັນເລີ່ມ ອັນນີ້ກໍໃຫ້ສອນລູກເຕົ້າໃຫ້ມັນເຮັດວຽກເຮັດງານນຳ. ມັນບໍ່ບອກມັນກໍບໍ່ເຮັດໄດ້ລູກ ບາງເທື່ອກະ. ໂດຍ. ມັນແຕ່ຫຼິ້ນຢ່າງດຽວໄດ໋. ເພາະຍາມມັນມີວຽກກໍຝຶກສອນບອກເອົາແຫຼະ ມັນຊິຈັກຄວາມອີກມັນຫຼອກ ບໍ່ແລ້ວມັນໃຫຍ່ມາ. ສູງເດ້ເຮືອນລາວ ພີ່ນ້ອງ ຖົມເລີຍ ພໍດີງາມເລີຍ. ສະລົງໄປນີ້ປະມານ 2 ແມັດນະ 2 ແມັດ 10. ມີຮອດປວກອັນນີ້ເນາະ ນະ ປວກເຕັມເລີຍ. ໄມ້ເຮົາບໍ່ແມ່ນປວກກິນແລ້ວບໍ່ຈັກຊະ. ວ້າຍ ດື້ອອກມາແລ້ວປວກກັດແລ້ວບໍ່ຈັກອັນນີ້ ພີ່ນ້ອງເອີຍ. ບໍ່ໄດ້ແລ້ວແບບນີ້. ເອົາ ອົດເອົາ ດຽວມື້ອື່ນກໍຊ່າງເພິ່ນຊິມາຮື້ລະ. ເອົາ ພໍລະ ໜັກ ມັນນັ້ນຫຼາຍ ມັນໜັກ. ເອົາ ນີ້ແຫຼະ ກະໃຫ້ລາວຖົມແຖວນີ້ແຫຼະ ພີ່ນ້ອງ ແຖວນີ້ລະ ລົງໄປ ລົງໄປແຖວນີ້ເນາະ. ເອົາຊະ ມີແຕ່ວ່າຕາມນັ້ນແຫຼະແມ່ນ້ອງເອິງເດີ. ໂດຍ. ພັກກ່ອນກໍໄດ້. ໂດຍ. ເຮັດມື້ເລັກມື້ນ້ອຍ ອັນນີ້ກະມາແນວທາງແນະນຳບອກລາວ ພີ່ນ້ອງເອີຍ. ອັນນີ້ກະໃຫ້ລາວຄ່ອຍເຮັດໄປ ກັບລູກກັບເຕົ້າຫັ້ນແຫຼະເດີ. ໂດຍ. ກັບລູກກັບເຕົ້າຄ່ອຍ ໝາກຈົກກະເອົາມືໄວ້ກ່ອນກໍໄດ້. ໂດຍ. ເອົາມືໄວ້ພຸ້ນລະ ລໍ້ນີ້ກະບັດມາພຸ້ນລະ ດຽວບໍ່ຊຽງຊິເອົາລົງໄປຮອດຊ່າງ ແລ້ວກະຈັ່ງໄປໃຫ້ເຂົາເຈົ້າສ້ອມແຊມເນາະ. ໂດຍ. ໄປ ບັດນີ້ເນາະ ຫາກິນເຂົ້າກິນນ້ຳເນາະ. ໂດຍ. ຊຽງກໍຊິຍິງຍາວໄປເຮືອນນ້ອງປັອບພຸ້ນລະ ບັດນີ້ພີ່ນ້ອງໄປຕິດຕາມເບິ່ງຫຼັງຄານຳກັນອີກເນາະ ພີ່ນ້ອງເນາະ. ໂອເຄເດີຊະເດີ. ໂດຍ. ເອົາ ຫັ້ນແຫຼະພີ່ນ້ອງເອີຍ ໄປເນາະ ລ່ຳລາກ່ອນພີ່ນ້ອງເນາະ. ມີແຕ່ວ່າກະຫັ້ນແຫຼະພີ່ນ້ອງເອີຍເນາະ ທາງເຂດແມ່ນ້ອງເອິງເນາະ ຢູ່ໃນຊ່ວງກຳລັງເຮົາຕິດຕາມເລື່ອງບ້ານນີ້ແຫຼະພີ່ນ້ອງເນາະ. ມື້ອື່ນເນາະ. ໂດຍ. ທາງຊ່າງເພິ່ນວ່າຊິມາດຳເນີນການ ມາກົບໄມ້ກົບຕອກຫັ້ນແຫຼະພີ່ນ້ອງເອີຍ ຕິດຕາມເບິ່ງນຳກັນ. ແລ້ວກະເປັນມື້ຂຶ້ນເຮືອນນ້ອງປັອບແດ່ເນາະ ຂຶ້ນກໍປະມານຕອນເຊົ້າຫັ້ນແຫຼະພີ່ນ້ອງ 7-8 ໂມງ ແລ້ວກໍແມ່ນວ່າຈົບແລ້ວບັດນີ້ເນາະ. ແລະພີ່ນ້ອງເບິ່ງແຍງນຳກັນ ແຕ່ລະເຂດແຕ່ລະໝ່ອງແຕ່ລະບ່ອນ. ແລ້ວກະຊ່ວງທ່ຽງມື້ນີ້ເຮົາກໍມີນັດໝາຍກັນເຂດຂອງທາງນ້ອງວັດໃຈເນາະ ຢູ່ບ້ານແກ້ງໄຄ້ ເພາະວ່າມື້ວານນີ້ບໍ່ຊຽງເຂົ້າໄປ ແລ້ວກະໂອ້ລົມກັບທາງນ້າບ່າວລາວ ແລ້ວກະຕອນແລກໆນັ້ນ ນ້າບ່າວລາວວ່າຊິແບ່ງໃຫ້ຫັ້ນແຫຼະພີ່ນ້ອງ ແບ່ງໃຫ້ພໍໄດ້ຫຼານປຸກເຮືອນຊານຢູ່ ເພາະມັນເປັນທີ່ດິນຂອງທາງນ້າບ່າວລາວ. ແຕ່ວ່າແບ່ງນີ້ບໍ່ຊຽງຄິດວ່າມັນຍັງບໍ່ເດັດຂາດ ຈັ່ງໃດອະນາຄົດນີ້ກໍມີບັນຫາແນ່ນອນແບບນີ້ນະພີ່ນ້ອງ ເພາະວ່າມັນກໍເຄີຍມີມາແລ້ວ. ກໍເລີຍພູດຄຸຍເນາະ ແລ້ວກໍທາງທີມງານແຈ້ງນຳກັນແລ້ວພີ່ນ້ອງ ປະມານທ່ຽງມື້ນີ້ກໍນັດໝາຍທາງນາຍບ້ານຫັ້ນແຫຼະເນາະ ຜູ້ເພິ່ນຮັບຮູ້ນຳກັນ ໃຫ້ເພິ່ນເປັນຫູເປັນຕານຳກັນ ແລ້ວກໍເອົາມອບໃບ ຂຽນໃບກຳມະສິດໃຫ້ທາງນ້າບ່າວລາວໄປໂປ້ໄປຫຍັງ ກໍມອບໃຫ້ທາງນ້ອງວັດໃຈ. ໂດຍ. ໃຫ້ລາວເປັນຜູ້ຄອບຄອງທີ່ດິນຜືນນັ້ນເລີຍນະພີ່ນ້ອງ ເຮັດໃຫ້ມັນເດັດຂາດເລີຍ. ຄັນຊິເວົ້າອະນາຄົດກໍແຄ່ແນ່ ບໍ່ມີໃຜມາເຮັດລາວໄດ້ນະພີ່ນ້ອງ. ທັງເທື່ອແມ່ບໍ່ຢູ່ ເຈັບໄຂ້ໄດ້ປ່ວຍມາຢູ່ແຕ່ລາວຜູ້ດຽວຊີ້ໂລດ ໂອ້ ແລ້ວເລີຍພີ່ນ້ອງເອີຍເນາະ. ເພາະສະນັ້ນກໍເຄຍໃຫ້ລາຍລະອຽດໃຫ້ທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ຕິດຕາມເບິ່ງນຳກັນຊ່ວງທ່ຽງເດີພີ່ນ້ອງເດີເນາະ. ໄປ ບາດນີ້ເດີ ເອົາ ຫັ້ນແຫຼະພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີເນາະ. ດຽວຈັ່ງມາຢ້ຽມຢາມຖາມຂ່າວທາງແມ່ນ້ອງເອິງນຳກັນອີກ ຕິດຕາມເບິ່ງນຳກັນອີກເນາະ. ໂດຍ. ເອົາ ໂອເຄເນາະ ຫັ້ນແຫຼະພີ່ນ້ອງ. ອັນນີ້ກໍນ້ຳແຕ່ມື້ນັ້ນພຸ້ນແຫຼະນີ້ເນາະ. ໃຫ້ລາວຂຸດນີ້ແຫຼະພີ່ນ້ອງ ຄ່ອຍຖົມລົງໄປພຸ້ນລະເນາະ ເພາະວ່າມັນຕ້ອງໄດ້ເຮັດຢູ່ແລ້ວໂຕນີ້ກະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.